ຮົາຊິມາແນະນຳລະບົບການໃຊ້ແບບຄ່າວໆໃຫ້ລູກຄ້າເບິ່ງກ່ອນເນາະ. ປັດຈຸບັນນີ້ແມ່ນພວກເຮົາສ້າງຢູເຊີໂຕນີ້ມາໃຫ້ແລ້ວເນາະ ແລ້ວພວກເຮົາຊິສົ່ງລິ້ງໂຕນີ້ໃຫ້ເບິ່ງລາຍລະອຽດ. ໂຕນີ້ແມ່ນເຮົາສ້າງຜະລິດຕະພັນມາໃຫ້ລູກຄ້າແລ້ວເນາະ. ສ້າງທີ່ເພິ່ນສົ່ງມາໃຫ້ 10 ລາຍການ ແມ່ນຈະມີເບິດນີ້ເນາະ 10 ລາຍການ ແຕ່ວ່າລາຄາຢູ່ໃນມືນີ້ ຄວາມໝາຍວ່າມັນເປັນເຄື່ອງຢູ່ໃນສາງເນາະ. ແຕ່ວ່າໂຕນີ້ພວກເຮົາເດົາເອົາໃຫ້ຊື່ ອັນນີ້ແມ່ນລາຄາຂາຍ ລາຄາຕົ້ນທຶນ ໃສ່ທີ່ເຂົາ ຖ້າເຮົາຈະກົດແກ້ ກໍກົດແກ້ໄຂໄດ້ເປັນກຣາມ ກິໂລກຣາມໄດ້ເນາະ ອັບເດດໃສ່ນີ້. ເອົາໄວ້ເຮັດໃຫ້ຄ່າວໆເບິ່ງວ່າ ແລ້ວກໍມີໂຕ QR ເນາະ QR ລູກຄ້າກໍສາມາດໃຊ້ໄດ້ເນາະ. ອັນນີ້ແມ່ນນີ້ ໂຕນີ້ລາຄາຕົ້ນທຶນ ລາຄາຂາຍ ອັນນີ້ແມ່ນຫົວໜ່ວຍ ເຮົາສາມາດປັບປ່ຽນໄດ້ວ່າເປັນ ອັນນີ້ແມ່ນຈຳນວນນ້ຳໜັກທີ່ວ່າລູກຄ້າສົ່ງມາໃຫ້ເປັນກຣາມເນາະ ເຮົາສາມາດອັບເດດໂຕນີ້ໄດ້ເນາະ ເພີ່ມຫົວໜ່ວຍເປັນກຣາມໄດ້. ໂຕນີ້ແມ່ນພວກເຮົາເຮັດຍົກມາຄ່າວໆເບິ່ງໃຫ້ເຫັນໜ້າຕາຊື່ ສາມາດປ່ຽນແປງໄດ້ເນາະ ເຮັດຢູ່ຫຼັງບ້ານ. ໂຕທີສອງແມ່ນພວກເຮົາຈະມາເວົ້າເລື່ອງອັນຂັ້ນຕອນທີ່ວ່າລູກຄ້າຢາກຮູ້ ເອົາໄຟລ໌ເຂົ້ານີ້ ພວກເຮົາຈະແນະນຳຕາມຫຼັງກໍໄດ້ເນາະ. ອັນນີ້ລາຍລະອຽດສາມາດກົດເບິ່ງໄດ້ເບິດ ໃນຫຼັກຊັບເນາະ ມັນຈະມີລາຍລະອຽດນີ້ ເງິນຕົ້ນທຶນນີ້ ອັນນີ້ແມ່ນປະລິມານທີ່ເຮົາຂາຍໄປແລ້ວນະ. ແຕ່ຫຼັກໆລູກຄ້າທີ່ຖາມມາກ່ອນໜ້ານີ້ ເພິ່ນວ່າຢາກເບິ່ງລາຍງານເນາະ ລາຍງານນີ້ແມ່ນມື້ວັນເສົາ ພວກເຮົາລອງຂາຍມາລະ ວັນເສົາວັນທີ 20 ນະ ວັນທີ 20 ເນາະ ທີ່ເຮົາຂາຍມາ ໂຕນີ້ວັນທີ 20 ມັນຈະມີລາຍການຂາຍທັງເບິດອອກມານີ້ເລີຍ ສາມາດປິ່ນເປັນ Excel ເປັນໄດ້ເນາະ ໂຕນີ້ເນາະ. ນີ້ຈຳນວນໃບບິນເນາະ ຈຳນວນຂາຍລາຍການສິນຄ້ານີ້ແມ່ນເກົ້າຈຳນວນລາຍການ ສາມາດກົດເຂົ້ານີ້ໄດ້ເລີຍ. ລາຍການໂຕນີ້ມັນຈະມີຫຍັງແດ່ ຈຳນວນເງິນເທົ່າໃດເນາະ ຈ່າຍນີ້ ກົດເຂົ້າໄປເບິ່ງນີ້ກໍໄດ້ ລາຍລະອຽດ ມັນຈະກັບຄືນມາການຂາຍ ເດ້ງເຂົ້າມາວ່າ ກັບຄືນມາບ່ອນເກົ່ານີ້ ແລ້ວກໍກົດເຂົ້າມາຫາຜະລິດຕະພັນນີ້ ກໍບໍ່ໄດ້ມີຫຍັງເນາະ. ອັນໂຕນີ້ ລາຍການໂຕນີ້ຊື່ເນາະ ແຕ່ລາຍງານເຮົາຈະມີໂຕນີ້ແຫຼະ ສາມາດກວດເບິ່ງໄດ້ເລີຍເນາະ. ແຕ່ມື້ໜ້າ ແຕ່ເຮົາກໍສາມາດກວດໄດ້ວ່າລາຍງານການຂາຍຈາກພາກສ່ວນໃດເນາະ ການຂາຍ ມີໄລຍະເວລາບໍ່ ປຶ້ມບັນທຶກນີ້ ອາທິດເນາະ ແລ້ວກົດນີ້ບໍ່ໄດ້ສົ່ງບໍ່ນີ້ ມັນຈະມີຫຼາຍຕາລາງກໍໄດ້. ໂຕນີ້ລູກຄ້າເບິ່ງຄືນແລ້ວກົດທົດລອງຂາຍນີ້ກໍບໍ່ເປັນຫຍັງ ມັນເປັນຕົວທົດລອງເນາະ. ອັນນີ້ແມ່ນລາຍງານທີ່ວ່າລູກຄ້າຕ້ອງການ ນີ້ຜູ້ສະໜອງ ນີ້ພະນັກງານຜູ້ຂາຍ ໃນຊ່ອງທາງການຂາຍເນາະ ກົດເຂົ້າໄປນີ້ເລີຍ ກົດເຂົ້າໄປໂລດ ບໍ່ເປັນຫຍັງ ສາມາດທົດລອງໄດ້ເນາະ ກົດໄປນີ້ ໂຕນີ້ບາງອັນຈະບໍ່ມີ ເພາະວ່າເຮົາບໍ່ມີການເຄື່ອນໄຫວ ມັນກໍຈະບໍ່ເຫັນເນາະ ໂຕນີ້ ເພາະວ່າເຮົາຈະສ້າງໂດເມນໃຫ້ລູກຄ້າເບິ່ງໜ້າຕາຊື່. ອັນນີ້ລູກຄ້າມີໃຜບໍ່ມີ ເຮົາກໍສາມາດເພີ່ມໄດ້ເລີຍ. ອັນນີ້ພວກເຮົາສ້າງເປັນດີເທວເນາະ ລູກຄ້າຢູ່ນະ ສາມາດເພີ່ມໄດ້ເນາະ ເພີ່ມລູກຄ້າໄປນະ. ອັນນີ້ຂັ້ນຕອນເຮັດເນາະ ສາມາດໄດ້ເລືອກຫຍັງໄດ້ເນາະ. ອັນນີ້ການສັ່ງກ່ອນ ມັນກໍຈະມີລາຍລະອຽດເນາະ ແຕ່ວ່າຄຳສັບອາດຈະບໍ່ຖືກປານໃດເນາະ ສາມາດເພີ່ມໄດ້ ສັ່ງກ່ອນ ກົດເຂົ້າໄປນີ້ໄດ້ເນາະ ສັ່ງລາຍການອາຫານ ມັນຈະກັບຄືນມານີ້ ລາຍການ ຄວາມໝາຍວ່າເຮົາຊິສັ່ງຫັ້ນແຫຼະ. ໂຕນີ້ແມ່ນ ໂຕທີສອງນີ້ແມ່ນຈະເວົ້າເລື່ອງລູກຄ້າວ່າສາມາດສັ່ງຜ່ານທາງເວັບໄຊໄດ້ນະ. ພວກເຮົາຈະມີລະ ເຮົາຈະສ້າງໂຕນີ້ຂຶ້ນມາໃຫ້ ສ້າງຂຶ້ນມາໃຫ້ໂຕນີ້ ແບັກຂຶ້ນມານີ້ຂຶ້ນເນາະ ປຶບ ແລ້ວເຮົາຈະເວົ້າເລື່ອງໂຕອອນລາຍນີ້ ນີ້ ອອນລາຍນີ້ແມ່ນພວກເຮົາເອົາຕົວຢ່າງໃຫ້ໄດ້ເບິ່ງຊື່ດອກວ່າ ຕົວໝູຕົວຫຍັງ ພວກເຮົາກໍສາມາດອັບໄດ້. ອັນນີ້ແມ່ນເອົາຕົວຢ່າງທີ່ຂອງລູກຄ້າມາໃຫ້ ເຮົາເອົາຈິນຕະນາການໃຫ້ ສາມາດເລືອກໄດ້ເນາະ ສິນຄ້າໄດ້ ສາມາດສົ່ງລິ້ງຕົວນີ້ໄດ້ ທາງເວັບໄຊ ກົດກັອບປີ້ຕົວນີ້ ແລ້ວສົ່ງໄປໃຫ້ນະ ພວກເຮົາຈະສົ່ງໃຫ້ສະແກນເນາະ. ນີ້ລູກຄ້າກໍເຮັດໄດ້ສຳເນົາ ແລ້ວກໍສົ່ງໃຫ້ລູກຄ້າ ລູກຄ້າກໍສາມາດສັ່ງອາຫານໄດ້ຜ່ານທາງໂທລະສັບເລີຍ ເຂົ້າໄປທາງໂທລະສັບໄດ້ ແຕ່ບັງເອີນວ່າມັນຈະ ຕົວນີ້ໂທລະສັບມັນຈະບໍ່ໂຊເນາະ. ກົດເຂົ້າໄປໂລດ ມັນຈະມີຕົວສາມຂີດຢູ່ບົນໂທລະສັບຫັ້ນນະ. ອັນນີ້ມັນສັ່ງອອນລາຍເນາະ ຕິດຕາມການຂາຍໄດ້ເນາະ. ຕົວນີ້ມັນຈະເວົ້າເລື່ອງການຂາຍເນາະ ມັນຈະກົດເຂົ້າໄປຂາຍນີ້ ມັນຈະເປັນໜ້າຕາເລີຍ ຕົວນີ້ຂຶ້ນມານີ້ ໜ້າຕາທີ່ວ່າລູກຄ້າເອົາມາໃຫ້ 10 ລາຍການ 15 ລາຍການນີ້ເນາະ. ອັນນີ້ແມ່ນຊອກຫາ ຖ້າກໍລະນີເຮົາມີລູກຄ້າປະຈຳ ເຮົາກໍສາມາດຈົດ ອັນນີ້ຄືເຮົາໃສ່ຢູນິເທວ ມັນກໍຈະຂຶ້ນຢູນິເທວເລີຍເນາະ. ລູກຄ້າຢູນິເທວ ມັນກໍມີ ຖ້າມີເຮົາກໍຈະສະບາຍເລີຍຕົວນີ້ເນາະ. ແລ້ວກໍມີໜ້າຕາການເກັບເງິນກໍປົກກະຕິ ກໍບໍ່ໄດ້ມີຫຍັງຫຼາຍເນາະ ເກັບເງິນ ຕົວນີ້ໄປເກັບເທົ່າໃດ ລາຄາເທົ່າໃດ ແຕ່ບ່ອນໝາຍເຫດນີ້ເນາະ ບ່ອນໝາຍເຫດນີ້ວ່າລູກຄ້າເຮັດຫຍັງໄດ້ແດ່ ສາມາດໝາຍເຫດໄດ້ ແທັສໄດ້ ແທັສໄດ້ເນາະ ແລ້ວກໍຕົກ ແລ້ວກໍກົດສົ່ງໄປເລີຍ ໂອນເງິນບໍ່ ຊຳລະເງິນແບບໃດເນາະ ມີບັນຊີບໍ່ ຫາກມີບັນຊີຫຼັກກໍສາມາດໄດ້ເລີຍເນາະ. ອັນນີ້ເງິນໂອນ ຮັບເງິນໄປເລີຍ ລວມຢູ່ໃນໃບໜີ້ສິນນີ້ 150,000 ນີ້ ກົດສັ່ງເລີຍ ເກັບ ມັນຈະມີປິ່ນລາຍລະອຽດອອກມາໃຫ້ເບິ່ງ ລາຍລະອຽດອອກມານີ້ເປັນເງິນເທົ່າໃດນີ້ໃຫ້ລູກຄ້າ ຕົວນີ້ ແລ້ວຄ່າຕົວທີ່ວ່າລູກຄ້າວ່າສາມາດຕິດໜີ້ ພວກເຮົາ ດຽວພວກເຮົາຈະເຮັດໃຫ້ເບິ່ງຕື່ມກໍໄດ້ຕົວນັ້ນເນາະ ຕິດໜີ້ເທົ່າໃດເທົ່າໃດໄດ້ນະ ແລ້ວໄປເກັບຕາມຫຼັງຫັ້ນນະ ຕົວນັ້ນ ດຽວພວກເຮົາຈະເຮັດໃຫ້ເບິ່ງຕື່ມ. ສົມມຸດວ່າຮັບເງິນຕົວນີ້ ຮັບເງິນນີ້ ຮັບເງິນຕົວນີ້ ລາຍລະອຽດລູກຄ້າຕິດໜີ້ ອາດຈະໝາຍເຫດຕິດໜີ້ກ່ອນກໍໄດ້ ຕິດໜີ້ໝາຍເຫດເນາະ ຕິດໜີ້ ເດຟ ເດຟຕິດໜີ້ ຈ່າຍເງິນ ແລ້ວມາໂອນເງິນຕົວນີ້ ເບິດ ດຽວ ເອົານີ້ລົບໃຫ້ຕົວນີ້ ລົບໃຫ້ຕົວນີ້ ລູກຄ້າຈ່າຍເງິນຕິດໜີ້ ຖ້າຕິດໜີ້ແລ້ວກໍຈ່າຍເງິນ ອັນນີ້ມັນຈະຖາມວ່າທ່ານຍັງບໍ່ທັນໄດ້ປ້ອນຂໍ້ມູນໃຫ້ລູກຄ້າ ແມ່ນເພາະວ່າເຮົາຍັງບໍ່ມີ ເຮົາເຫັນດີ ມັນຈະມີຂອງຢູນິເທວ ບັງເອີນວ່າໃສ່ເປັນນາມສະກຸນຕົວນີ້ ແຕ່ວ່າເຮົາຕ້ອງເອົາຂອງຢູນິເທວຕິດໜີ້ໃສ່ກ່ອນ ຢູນິເທວ ຢູນິເທວນະຕິດໜີ້ເນາະ ເນີ້ຍ ລູກຄ້າຕິດໜີ້ ຕິດໜີ້ ຕົວນີ້ ລູກແຂກຈ່າຍໜີ້ ຕິດໜີ້ ລູກແຂກຕ້ອງຈ່າຍຕິດໜີ້ ສ່ວນຫຼຸດ ອັນນີ້ແມ່ນສ່ວນຫຼຸດທີ່ເຮັດໄດ້ເນາະ ແລ້ວຕົວນີ້ແມ່ນເຮົາຈະໃຫ້ລູກຄ້າຕິດໜີ້ເດ້ ລວມລູກໜີ້ໜີ້ສິນ ຕົວນີ້ກໍນີ້ເນາະ ຈ່າຍຄ່າບິນທີ່ໜີ້ຄົງຄ້າງ ມັນຈະມີຫຼາຍລາຍລະອຽດຢູ່ ແຕ່ວ່ານີ້ເນາະ ຕົວນີ້ຕິດເຂົ້າໄປແລ້ວກໍເຫັນດີໄປເລີຍ. ອັນນີ້ໜ້າຕາຄ່າວໆທີ່ວ່າເຮົາຈະສ້າງຂຶ້ນມາໃຫ້ລູກຄ້າເນາະ ວ່າມັນຈະຄົບຫຼືບໍ່ຄົບນະ ແຕ່ວ່າໜ້າອ່າງບານຈະໄດ້ຢູ່ແລ້ວ ແຕ່ບໍ່ແນ່ໃຈວ່າເຮົາຕ້ອງໄດ້ເອົາລາຍລະອຽດນຳລູກຄ້າລົງຕື່ມແລ້ວມາ ເພາະວ່າການຊັ່ງກຣາມກິໂລກຣາມຕ້ອງແມ່ນໜ້າວຽກຂອງທາງລູກຄ້າເນາະ ແຕ່ພວກເຮົາຈະຮູ້ແຕ່ວ່າວິທີການແນະນຳເອົາລົງໄດ້ຫັ້ນນະເນາະ. ອັນນີ້ຮັບເງິນຈ່າຍເງິນໄປເລີຍ ຈ່າຍເງິນໄປ ໜ້າຕາມັນຊິປະມານນີ້ກ່ອນເນາະ. ຜະລິດຕະພັນໝູຕີນບໍ່ໄດ້ນີ້ ປະລິມານນີ້ ເພາະຄວາມໝາຍວ່າພວກເຮົາບໍ່ໄດ້ແອັດເຂົ້າໃນລະບົບສິນຄ້າໂຄງສ້າງນີ້ເນາະ ມັນມິນິມາມັນເບິດລົງເບິດເລີຍເດ້ ສາມາດເຮັດໄດ້ ປັບໄດ້ວ່າເຮົາຈະເຮັດແບບໃດ ໃຫ້ເຄື່ອງເບິດ ແລ້ວກໍຂາຍບໍ່ໄດ້ເນາະ ກໍເຮັດໄດ້ຄືກັນ. ກົດເຂົ້າຫຼັງບ້ານ ເຮົາມາຕັ້ງຄ່າຢູ່ນີ້ເນາະ ຕັ້ງຄ່າຢູ່ບ່ອນນີ້ ມັນຈະມີຫຼາຍໆອັນເນາະ ຫຼາຍໆທີ່ວ່າຕ້ອງເຊັດຄ່າຢູ່ຫຼັງບ້ານນີ້ກ່ອນເນາະ ພາສີບໍ່ເນາະ ແລ້ວກໍມີທັງອັນເກັບກຳຂໍ້ມູນ ມັນຈະມີລະອຽດນຳເບີລູກຄ້າບໍ່ ທີ່ຢູ່ ອັນນີ້ສາມາດປ່ຽນແປງໄດ້ເນາະ ຊິປະມານນີ້ກ່ອນເນາະ. ອັນນີ້ແມ່ນໜ້າຕາທີ່ພວກເຮົາເຮັດມາ ອັນນີ້ແມ່ນລາຍງານການຂາຍບໍ່ ແຕ່ລະມື້ ແຕ່ລະມື້ຈະມີຢູ່ໃນເບິດເນາະ. ຊິປະມານນີ້ເຈົ້າ ຢູ່ຫຼັງບ້ານພວກເຮົາ.